ອັນນີ້ຄືງົວທາງຝ່າຍເຈົ້າບ່າວເນາະ ຫຼືວ່າຝ່າຍຊາຍເນາະ ມອບໃຫ້ເຈົ້າສາວເນາະ ຄືງົວໂຕໜຶ່ງເນາະ ແລະ ງົວໂຕນີ້ແມ່ນ ຖ້າເກີດວ່າເຮົາໄປຄົວແລ້ວ ເຮົາກະຕ້ອງໄດ້ແບ່ງໃຫ້ຝ່າຍຊາຍເນາະ ສະໂພກກັບຂາໜຶ່ງເນາະພີ່ນ້ອງ ແລະກະເຫຼືອນັ້ນແມ່ນກະເປັນຂອງບ່າວໄທບ້ານນອກເນາະ. ສາວໆເນາະ ກຳລັງຊັກເຄື່ອງເນາະ ຕຽມຊິຊັກເຄື່ອງ ແລ້ວກະເກັບເຄື່ອງເກັບຂອງ ຈະໄປຢູ່ເຮືອນຜົວແລ້ວພີ່ນ້ອງເນາະ. ນີ້ຄືຊົນເຜົ່າບຣູເນາະ ຖ້າແຕ່ງງານໄປແລ້ວກໍຄືໄປຢູ່ນຳຜົວ ເພິ່ນຈະຊັກເຄື່ອງຂອງໄວ້ ແລ້ວກະໃສ່ກະສອບເນາະ ລະເກັບໄປຢູ່ເຮືອນຜົວນັ້ນແຫຼະເນາະ. ຊັກເຄື່ອງແຕ່ເຊົ້າເນາະ ເພິ່ນຢ້ານບໍ່ທັນ ຢ້ານບໍ່ໄດ້ຢູ່ເຮືອນຜົວເພິ່ນເດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າເນາະ ມາພໍ້ກັບບ່າວໄທບ້ານນອກຄືເກົ່າພີ່ນ້ອງ. ຕອນນີ້ບ່າວໄທບ້ານນອກຊິພາພີ່ນ້ອງມາເບິ່ງເນາະ ງົວທີ່ບ່າວໄທບ້ານນອກຊິຈັດງານເນາະ ມື້ອື່ນມື້ຮືນີ້ເນາະ ຈະມີງົວທີ່ຂ້ອຍຊື້ເອງໂຕໜຶ່ງເນາະ ແລ້ວກະງົວຂອງທາງເຂີຍເນາະ ຫຼືວ່າຝ່າຍຊາຍເອົາໃຫ້ໂຕໜຶ່ງເນາະພີ່ນ້ອງ. ໄປ ດຽວເຮົາໄປເບິ່ງນຳກັນເນາະ. ອັນນີ້ຄືງົວທາງຝ່າຍເຈົ້າບ່າວເນາະ ຫຼືວ່າຝ່າຍຊາຍເນາະ ມອບໃຫ້ເຈົ້າສາວເນາະ ຄືງົວໂຕໜຶ່ງເນາະ ແລ້ວກະໄກ່ 12 ໂຕເນາະ ໝູສີ່ໂຕ. ໝູກັບໄກ່ນີ້ເພິ່ນຍັງບໍ່ທັນມາສົ່ງເທື່ອເນາະ ມື້ວານນີ້ເພິ່ນມາສົ່ງງົວກ່ອນເນາະ. ອັນນີ້ຄືງົວທາງເຈົ້າບ່າວເອົາໃຫ້ເນາະພີ່ນ້ອງ ແລະ ງົວໂຕນີ້ແມ່ນ ຖ້າເກີດວ່າເຮົາໄປຄົວແລ້ວ ເຮົາກະຕ້ອງໄດ້ແບ່ງໃຫ້ຝ່າຍຊາຍເນາະ ສະໂພກກັບຂາໜຶ່ງເນາະພີ່ນ້ອງ ແລະກະເຫຼືອນັ້ນແມ່ນກະເປັນຂອງບ່າວໄທບ້ານນອກເນາະ. ຈັ່ງຊັ້ນເດ້ພີ່ນ້ອງ ບໍ່ແມ່ນວ່າເພິ່ນຊິມອບເປັນໂຕຈັ່ງຊີ້ລະເປັນຂອງເຮົາເບິດເລີຍ ບໍ່ແມ່ນເນາະ ເຮົາຕ້ອງແບ່ງເພິ່ນຄືນອີກພີ່ນ້ອງເນາະ. ດຽວພາພີ່ນ້ອງມາເບິ່ງງົວຂອງບ່າວໄທບ້ານນອກຊື້ເອງເນາະ. ຄັບ ໂຕນີ້ແມ່ນບ່າວໄທບ້ານນອກຊື້ເອງເດີພີ່ນ້ອງເດີ ງົວໂຕນີ້ເດີພີ່ນ້ອງ ນີ້ເນາະ ໂຕນີ້ບ່າວໄທບ້ານນອກຊື້ເອງເນາະ ເພາະວ່າຖ້າຈະກິນແຕ່ງົວໂຕດຽວນີ້ເນາະ ສົມມຸດວ່າແຂກມາຫຼາຍຄົນເນາະ ກະຢ້ານບໍ່ພໍກິນພີ່ນ້ອງເນາະ. ບ່າວໄທບ້ານນອກເລີຍຊື້ມາຕື່ມເນາະ ເພາະວ່າບ່າວໄທບ້ານນອກຕ້ອງໄດ້ບອກພີ່ນ້ອງທຸກໆຄົນເນາະ ຍາດຕິພີ່ນ້ອງມາຮ່ວມງານເດ້ພີ່ນ້ອງ. ຖ້າພີ່ນ້ອງມາ ຖ້າເຮົາບໍ່ມີແນວກິນກະອາຍເຂົາເນາະ. ສົມມຸດວ່າພີ່ນ້ອງມາ ເຮົາຕຳແຈ່ວສູ່ເຂົາກິນ ມັນກະບໍ່ຄືເນາະທຸກຄົນ. ບ່າວໄທບ້ານນອກເລີຍຕັດສິນໃຈເນາະ ຊື້ມາເພີ່ມໂຕໜຶ່ງເນາະ. ໂຕນີ້ເນາະ ບ່າວໄທບ້ານນອກຊື້ເອົາເອງ ຊື້ຢູ່ທີ່ປະມານ 7 ລ້ານກີບເນາະພີ່ນ້ອງ. 7 ລ້ານກີບນີ້ກໍຊິຕົກຢູ່ປະມານ 12,000 13,000 ນີ້ແຫຼະພີ່ນ້ອງ ຄິດວ່ານະ ເງິນໄທເນາະທຸກຄົນເນາະ. ນີ້ໂຕນີ້ກະໃຫຍ່ພໍສົມຄວນນະ ທີ່ບ່າວໄທບ້ານນອກຊື້ເນາະ. ພໍດີເປັນສອງໂຕເລີຍທຸກຄົນເນາະ. ຈັດງານມື້ອື່ນມື້ຮືນີ້ເນາະພີ່ນ້ອງ ຢ່າລືມມາເດີທຸກຄົນເດີ. ນີ້ ໂອ້ ງົວໂຕນີ້ງາມຄັກເນາະ ເອົາໄປລ້ຽງນີ້ຄືຊິຄັກເລີຍທຸກຄົນເນາະ. ສາວໆເນາະ ກຳລັງຊັກເຄື່ອງເນາະ ຕຽມຊິຊັກເຄື່ອງ ແລ້ວກະເກັບເຄື່ອງເກັບຂອງ ຈະໄປຢູ່ເຮືອນຜົວແລ້ວພີ່ນ້ອງເນາະ. ນີ້ຄືຊົນເຜົ່າບຣູເນາະ ຖ້າແຕ່ງງານໄປແລ້ວກໍຄືໄປຢູ່ນຳຜົວ ເພິ່ນຈະຊັກເຄື່ອງຂອງໄວ້ ແລ້ວກະໃສ່ກະສອບເນາະ ລະເກັບໄປຢູ່ເຮືອນຜົວນັ້ນແຫຼະເນາະ. ຊັກເຄື່ອງແຕ່ເຊົ້າເນາະ ເພິ່ນຢ້ານບໍ່ທັນ ຢ້ານບໍ່ໄດ້ຢູ່ເຮືອນຜົວເພິ່ນເດ້. ໂອ້ຍ ດຽວບ່າວໄທບ້ານນອກພາພີ່ນ້ອງມາເບິ່ງເນາະ ເຂົາເຈົ້າກະກຽມງານມື້ນີ້ວ່າມີຫຍັງແດ່ເນາະ ຂອງຄົນຊົນເຜົ່າບຣູເນາະ. ກໍຄືຫຼັກໆເລີຍພີ່ນ້ອງ ເພິ່ນເຮັດເຂົ້າຕົ້ມເນາະ. ເຂົ້າຕົ້ມນີ້ເພາະວ່າບໍ່ໄດ້ກິນລ້າໆເນາະ ເພາະວ່າມັນເປັນຮີດຄອງ ເພິ່ນຊິຈ້ຳເດ້ທຸກຄົນເນາະ. ທາງນີ້ສອງຄົນຜູ້ຊາຍ ບ່າວອາວັດເນາະ ອັນນີ້ຄືພີ່ຊາຍເນາະ ຫຼືວ່າອ້າຍຂອງບ່າວໂກ້ຍເນາະ. ສ່ວນບ່າວໂກ້ຍໄປເຮັດວຽກຢູ່ໄທແລ້ວພີ່ນ້ອງເນາະ. ທັງສອງຄົນກຳລັງເຮັດລາບປາເນາະ ແຕ່ເຊົ້າ ແລ້ວກະຜູ້ຍິງແມ່ນເພິ່ນຈະເຮັດເຂົ້າຕົ້ມເນາະ ມັດເຂົ້າຕົ້ມ ແລ້ວກະມື້ອື່ນເພິ່ນຊິຕົ້ມປະມານນີ້ແຫຼະ. ສາມສີ່ຄົນນັ້ນ ນີ້ສາວຕີເນາະ. ເຮັດເປັນຮີດເປັນຄອງຊື່ໆ ທຸກຄົນ ຈະເປັນຈັ່ງຊີ້ເນາະ. ຕົ້ມ ໃສ່ແຕ່ເຂົ້າລ້າໆ ບໍ່ໄດ້ໃສ່ນ້ຳຕານ ບໍ່ໄດ້ໃສ່ໝາກຖົ່ວໃສ່ຫຍັງເນາະ ແບບເຮັດເປັນຮີດເປັນຄອງປະເພນີຊື່ໆ ທຸກຄົນ. ຖ້າບໍ່ມີເຂົ້າຕົ້ມກໍຄືບໍ່ໄດ້ອີກເນາະ ຊົນເຜົ່າຜີເນາະ ສາສະໜາບຣູນີ້ຖືສາສະໜາຜີ ກະຍາກອີກເນາະ. ໜ້າຕາອາດຊິງາມ ກິນແລ້ວແຊບເລີເລີຍ. ຄືງານດອງຊົນເຜົ່າບຣູຊົນນະບົດລາວພີ່ນ້ອງເນາະ ເຈົ້າຂອງງານນີ້ແຈບທຸກງານເລີຍພີ່ນ້ອງເນາະ ຄືຈັ່ງບ່າວໄທບ້ານນອກນີ້ແຈບຄັກເນາະ ຝ່າຍຍິງນີ້ຄືແຈບຄືກັນເລີຍທຸກຄົນເນາະ. ແຈບຈັ່ງໃດພີ່ນ້ອງມາຟັງເນາະ ເຊັ່ນ ເຫຼົ້າເບຍນີ້ກໍຕ້ອງໄດ້ຊື້ອີກພີ່ນ້ອງ ລາເອັກເນາະ ຫຼືວ່າໄທບ້ານນອກຕ້ອງເປັນຄົນຊື້ເອົາເອງອີກເນາະ. ຄືທາງອັນເຈົ້າສາວ ເອີຍ ຄືທາງເຈົ້າບ່າວເນາະ ຫຼືວ່າຝ່າຍຊາຍນີ້ ເພິ່ນຈະບໍ່ໄດ້ຊື້ໃຫ້ເດີ ເຊັ່ນ ເບຍ ເຫຼົ້າ ນ້ຳຫວານເນາະ ນ້ຳດື່ມ ນ້ຳກິນນີ້ລະ. ແຕ່ວ່າຄືຈັ່ງ ທຸກຄົນເນາະ ຍັງອີກຫຼາຍຢ່າງເນາະທຸກຄົນ ທີ່ບ່າວໄທບ້ານນອກເນາະ ທີ່ຈະຕ້ອງຊື້ກະກຽມງານໃນມື້ນີ້ເນາະ ມື້ນີ້ແລ້ວກະມື້ອື່ນເນາະ ກະກຽມງານເນາະທຸກຄົນ ຍັງອີກສອງມື້ເນາະ ຍັງມີອີກຫຼາຍຢ່າງເນາະ ທີ່ຈະຕ້ອງກຽມເອົາໄວ້ເນາະ ອັນ ວ່າຈະເປັນສິ້ນແພເນາະ ແລ້ວກະນ້ຳຫວອກນ້ຳຫວານ ເຫຼົ້າເບຍເນາະ ກະຕ້ອງໄດ້ຊື້ເອົາເອງເນາະ ເພາະວ່າງານດອງຢູ່ໃນເຂດຊົນນະບົດນີ້ຄືເຈົ້າບ່າວເນາະ ຖ້າສົມມຸດເຈົ້າສາວຄ່າດອງ 20 ລ້ານ ເພິ່ນຈະມອບເງິນໃຫ້ 20 ລ້ານ ແລະກະທີ່ເຫຼືອເຈົ້າຈະຕ້ອງໄປຊື້ເອົາເອງເນາະ ທຸກຢ່າງເນາະ ແນວນັ້ນເລີຍທຸກຄົນ. ນີ້ຄືງານດອງຂອງຄົນໃນຊົນນະບົດເນາະ ບອກໄດ້ເລີຍວ່າເຈົ້າຂອງງານເນາະ ຢູ່ໃນເຂດຊົນນະບົດນີ້ ຢ່າງເຊັ່ນບ່າວໄທບ້ານນອກເນາະ ເປັນເຈົ້າຂອງງານເນາະ ເຂົາຈະມາແຕ່ງມື້ອື່ນມື້ຮືນີ້ ຄືແຈບຄັກເລີຍທຸກຄົນເນາະ ແຈບແຫຼະເນາະ ເພາະວ່າທຸກຢ່າງແມ່ນຊື້ເອົາເອງເນາະ ທາງເຂີຍ ຫຼືວ່າທາງເຈົ້າບ່າວຈະເອົາແຕ່ງົວໂຕໜຶ່ງ ແລ້ວກະເງິນ ແລ້ວກະໄກ່ 12 ໂຕເນາະ ແລ້ວກະທີ່ເຫຼືອເພິ່ນຈະບໍ່ກ່ຽວນຳເຮົາທຸກຄົນເນາະ. ນີ້ຄືງານດອງຊົນນະບົດເນາະ ຢາກບອກວ່າແຈບກັນທຸກຄົນເລີຍເນາະ ບໍ່ແມ່ນແຕ່ບ່າວໄທບ້ານນອກທຸກຄົນເນາະ. ທຸກຄົນ ຕອນນີ້ເພິ່ນອັນໄດ້ມັດເຂົ້າຕົ້ມແລ້ວ ແລ້ວຊິໄປໃສບັດນີ້? ໄປຕະຫຼາດ. ຊິໄປຊື້ຫຍັງ? ໄປຊື້ ບໍ່ແມ່ນໄປຊື້ ໄປຕັດສິ້ນ ໄປຫຍິບສິ້ນ. ແມ່ນ ໄປຫຍິບສິ້ນ. ມື້ນີ້ເພິ່ນຈະໄປຫຍິບສິ້ນເນາະ. ສະບາຍດີທັນຍາ. ສະບາຍດີ. ສອງມືທຸຍາ. ອໍ ທຸຍາ. ມາຫຼິ້ນງານດອງເຮືອນຂ້ອຍເດີ. ເຮືອນຂ້ອຍເດີ. ມາເດີ ວັນທີ 14 ກຸມພາ. ວັນທີ 10 ວ່າ ງານດອງນ້າສາວຂ້ອຍ. ຫານຸ່ງນີ້ຊ່ອຍ. ມາລຳວົງເດີ ມ່ວນໆ. ມ່ວນໆ. ອາຊິງເລີຍໆ ອາຊິງເລີຍໆ. ບາຍບາຍ. ບາຍບາຍ. ອັນນີ້ຄືຈະໄປເຊໂປນເນາະ ຈະອອກໄປຕະຫຼາດເຊໂປນ ຈະໄປຫຍິບສິ້ນ ຫຍິບໂສ້ງ ຫຍິບເສື້ອນີ້ແຫຼະພີ່ນ້ອງເອີຍເນາະ ຊິໄດ້ໃສ່ໃນມື້ງານເນາະ. ຊິໄປບັດເຊີນພ້ອມ ແລະ ມື້ນີ້ຍັງຖືກບັດເຊີນອີກເນາະ. ແມ່ນ ຖືກບັດເຊີນ. ຄືຢູ່ໃນເຂດຊົນນະບົດນີ້ ດອງແລ້ວດອງອີກ ດອງຕະຫຼອດເລີຍ ດອງຈົນຕິດກັນພີ່ນ້ອງ ດອງຈົນບໍ່ມີເງິນໃສ່ຊອງພຸ້ນລະເນາະ. ນີ້ອີກ ໃສ່ພັນໜຶ່ງ ນີ້ ເອົາ ແມ່ນ ພັນກີບເດີ. ມື້ນີ້ຈະໄປສົ່ງບັດເຊີນເລີຍ ແລ້ວກະຊິໄປຕະຫຼາດເຊໂປນເລີຍພີ່ນ້ອງເນາະ. ມາແຕ່ເຊໂປນກະມາກະກຽມງານຂອງບ່າວໄທບ້ານນອກຄືເກົ່າທຸກຄົນເນາະ. ໄປທຸກຄົນ ດຽວເຮົາໄປງານບັດເຊີນນຳກັນເລີຍເນາະ. ມື້ນີ້ໄປສົ່ງບັດເຊີນແລ້ວເຮົາກໍມາເນາະ ບໍ່ໄດ້ຢູ່ດົນດອກທຸກຄົນເນາະ. ເພື່ອຈະເປັນກຽດໂດຍສະເພາະທາງບັນດາສື່ສິ່ງແຫ່ງນາງປະສານເນາະ ພິເສດທາງອະນຸກຳມະການເພິ່ນຈົດໃຫ້ເນາະ. ຮອບຕໍ່ໄປນີ້ຂໍຈັດເປັນກຽດຄືຊິແມ່ນທາງອັນໄກຄືມາຈາກເກັງຈ້ອງວ່າຊັ້ນເນາະ. ຫົວໜ້າຝ່າຍຄືຊິແມ່ນອາຈານສອນບ້ານອາລາມເນາະ. ແລ້ວກໍທາງຍາອ້າຍ ອ້າຍພໍ່ເສິນບໍ?